ໂອ້ ຄ່ອຍເດີຫຼ້າເດີທາງນັ້ນ. ໂອ້ ເກີບກຸດຊ້ຳເນາະ. ຄຶ່ງເດີ ຄຶ່ງເດີ. ເຕັ້ນ ເຕັ້ນຢູ່ປາງເດ້. ເຈົ້າຊິເຮັດແບບໃດ? ເຮັດແບບນີ້ແຫຼະ. ບໍ່ ເອີຍ ສະບາຍດີ. ໂອ້ ຄາດວ່ານ້ອງສອນເຮັດກິນນີ້ ເອົາຈົນວ່າຊິປິວທັງລົດທັງສັງກະສີ. ສັງກະສີແຜ່ນດຽວນີ້ກໍ ຫ້ວຍ ເກືອບໄດ້ກິນນີ້ກັບພີ່ນ້ອງເນາະ ເກືອບລົງຄອງ ເພາະວ່າອາກາດມັນລົມໜາວ ໜາວແຮງ ໜາວແທ້ໜາວວ່ານີ້ເບິ່ງ. ຈັກຊິໄດ້ອາບນ້ຳຫຼືບໍ່ເດ້ນີ້ກັນເນາະ. ອາບແລ້ວ. ຮະ? ໃຜຊິບໍ່ອາບ? ເອົາ ຢ່າວ່ານ້ຳປະປາໃຫ້ໄດ້ມາເດ້. ບໍ່ໄດ້ມາ ອາບນ້ຳຫ້ວຍ. ອາບນ້ຳຫ້ວຍບໍ່? ບໍ່ໄດ້ອາບ. ເອີ ຂີ້ລາຍກໍພໍແລ້ວ ຍັງຂີ້ລາຍເຕີມອີກ. ໝິ່ນກະໂຕອີກ ບໍ່ແຮງອີກເນາະ. ເຖິງຊິຂີ້ລາຍກໍບໍ່ໃຫ້ມັນເໝັນ ບໍ່ໃຫ້ມັນເມົາແນ່. ໂອ້ ຄືຊະແບບນີ້ເນາະ. ເອົາຊະ ຄັນຢາກໃຫ້ງາມ ເຊັ່ນຢາກໃຫ້ກ້ຽງກ້ອຍ ເຫຼືອອີກແຜ່ນສຸດທ້າຍເນາະ. ໂດຍ. ດຽວເຮົາມາບຸກນຳກັນ. ໂຕນີ້ແມ່ນແຍກຍ້າຍມື້ນີ້ພີ່ນ້ອງເອີຍ ພາລະກິດນີ້ ຕໍ່ເຕີມຜ້າກະຈາດນີ້ ມື້ອື່ນພຸ້ນລະຈັ່ງວ່າກັນເນາະ ມື້ຖັດໄປ. ໂດຍ. ສ່ຳນີ້ເຮົາກໍຖືວ່າໂອເຄແລ້ວມື້ນີ້ກໍ ເພາະວ່າເຮົາ 5 ໂມງແລງແລ້ວ. 5 ໂມງແລງແລ້ວ ເພາະວ່າຢາກໃຫ້ທາງນ້ອງໆເພິ່ນຊ່ອຍເຮັດວຽກໃນຄອບຄົວນຳແດ່ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ ຊ່ອຍລູກຊ່ອຍເມຍ ທາງນີ້ກໍປັດກວາດເຮືອນຊານ ທາງໃນເຮືອນຊານເຮົາແດ່ເນາະ ໜຶ້ງເຂົ້າໜຶ້ງນ້ຳ ແລ້ວກໍສ່ຳນີ້ກໍໂອເຄແລ້ວ ສ່ຳນີ້ກໍ ເອົາ ຈັ່ງໃດກໍຮັບໂຕນີ້ໄປກ່ອນ ແລ້ວດຽວບໍ່ຊຽງມີລາງວັນຕົບທ້າຍເດີ. ໂດຍ. ອ່ະ ເອົາລາງວັນໄປກ່ອນ. ລາງວັນຫຍັງ? ລາງວັນນັ້ນນີ້ພຸ້ນແຫຼະ ປີເທິງພຸ້ນແຫຼະ. ລາງວັນລະ. ໂດຍໆ ເອົາ ສະບາຍດີເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະຂອບມົກຂອບໃຈພີ່ນ້ອງ FC ເຮົາຫຼາຍໆເນາະ ທີ່ຕິດຕາມ ແລ້ວກະເບິ່ງນຳກັນເນາະ ທຸກຄລິບ ແລ້ວກະທຸກຊ່ອງເນາະ ໃນທີມງານທີ່ເຂົ້າມາຖ່າຍທຳເຂດຂອງທາງເອື້ອຍເຈືອງ ແລ້ວກະທາງນ້ອງຮັງເນາະ ພີ່ນ້ອງເນາະ. ຕິດຕາມເບິ່ງນຳກັນຍາວໆເລີຍພີ່ນ້ອງເດີເນາະ. ຫຼັກໆ ອັນນີ້ກະຖ້າຈົບຈາກໂຕນີ້ແລ້ວກະແມ່ນໂຕນີ້ພີ້ບາດນີ້ພີ່ນ້ອງເນາະ. ສຳລັບທາງບ້ານເຮືອນຊານໂຕນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງນຳກັນຍາວໆ ພີ່ນ້ອງເນາະ. ໃກ້ຊິຮອດປີໃໝ່ແລ້ວເດ້ນີ້. ໂອ້ ຍັງນະ. ໂອ້ ດີລໍຊ່າງນີ້ເນາະ. ໄປເປັນລູກສິດລູກຫານີ້ ຂ້ອຍບອກໄດ້ໂລດນີ້ ໄປແຂ່ງນຳກໍໄດ້ແບບນີ້. ເອົາເນາະ ພໍດີວ່າທາງໝູ່ຊຽງກໍຊິມອບລາງວັນ ຫຼືວ່າເປັນນ້ຳຈິດນ້ຳໃຈຈາກທາງຫຼວງຕາເນາະ ຫຼືວ່າທາງຫຼວງປູ່ ທີ່ຊ່ອຍແປ້ນຂອງທາງອາເຈືອງ ພີ່ນ້ອງເນາະ. ອັນນີ້ຫຼວງປູ່ເພິ່ນຊ່ອຍທາງແປ້ນຂອງທາງອາເຈືອງແລ້ວ ບັດນີ້ກໍຊິໃຫ້ລາງວັນທາງນ້ອງສອນເນາະ. ເອົາ ດຽວເຮົາມາເບິ່ງນຳກັນກ່ອນບັດນີ້ເນາະ. ໄປ ໂອເຄ. ເອົາ ສະບາຍດີທັງພີ່ນ້ອງກ່ອນເດີເນາະ. ໃສ່ເບິ່ງມາເຊັງນີ້ໄມກ່ອນ. ເອົາ ດຽວເຮົາຊັອດສຸດທ້າຍແລ້ວມື້ນີ້ເນາະ. ໂດຍ. ແມ່ນປີນແລ້ວກໍແມ່ນເກັບໄມ້ເກັບຕອກ ກໍແມ່ນວ່າຍ້າຍມື້ນີ້ເນາະ. ໂດຍ. ໄປ ເຮົາເປັນຈັ່ງໃດ ຂຶ້ນໄປມຸງຫຍັງຄັກຢູ່ບໍ່? ໂດຍ. ນາຍນ້ຳຕະເປົາ. ເອີ ອັນຕະປູຍັງເຫຼືອຫຼາຍຢູ່ບໍ່ເນາະ? ຍັງເຫຼືອ. ເອົາເກັບໄວ້ເດີ ຕັ້ງເທື່ອໄດ້ ເຮົາຊິເອົາໄວ້ຕອກຜ້າກະຈາດນັ້ນແຫຼະເນາະ. ໂດຍ. ແລ້ວກໍຫາໄມ້ມາແນບອີກເທື່ອໜຶ່ງເນາະ. ໄປເດີ ອາກາດລົມໜາວແລ້ວພີ່ນ້ອງເອີຍ ໃກ້ປີໃໝ່ແລ້ວ. ມື້ນີ້ກໍວັນທີ 23 24 ອີກບໍ່ກີ່ມື້ເນາະ ສິ້ນເດືອນນີ້ກໍແມ່ນບຸນວັນຊາດວັນທີ 2 ທັນວາ ພີ່ນ້ອງເນາະ. ແລ້ວກໍຄວບຕົງງານນະມັດສະການພະທາດອິງຮັງ ຖືວ່າຕ້ອນຮັບອາກາດໜາວເນາະ. ໄປ ມາເບິ່ງອັນນີ້ກ່ອນ. ເອົາເດີ ຄັນວ່າຮົ່ວກໍແມ່ນໂທດເຈົ້າຂອງເອງເດີ. ໂດຍ. ບໍ່ໂທດໃຜໃດເນາະ. ລວມທັງໝົດທັງມວນພໍດີເກົ້າແຜ່ນ ສັງກະສີແຜ່ນລະ 45,000 ກີບເນາະ. ອັນນີ້ຈາກທາງແມ່ໃຈດີຢູ່ທາງຝັ່ງໄທເນາະ ພີ່ນ້ອງເນາະ ເພິ່ນໄດ້ຝາກມາ ກໍໄດ້ຈັດແຈງຊື້ນີ້ແຫຼະພີ່ນ້ອງເນາະ. ຄົບຮຽບຮ້ອຍແລ້ວພີ່ນ້ອງເອີຍ. ໂຕລີໂຕຕິທັງລໍໂຕລີຕາເຮົາຢູ່ປະ. ເອົາໂຕນັ້ນເຂົ້າໄປໃນລະ ບໍ່ໃຫ້ມັນງຶ້ງ ສອດໆ. ແມ່ນນັ້ນກໍສະຫຼັບກ່ອນ ສະຫຼັບປີ້ນເອົາ. ບໍ່ ປີ້ນອີກຂ້າງໜຶ່ງ ເຊື່ອ ປີ້ນສັງກະສີ ປີ້ນສັງກະສີນະ. ອັນນີ້ຫວາ? ບໍ່ ປີ້ນໄດ້ ລອງປີ້ນໄດ້ ພິກຂຶ້ນແລ້ວກໍປີ້ນຂວາ ປີ້ນແຜ່ນຕົວນີ້. ແມ່ນໆ ເອີ ຫັ້ນແຫຼະ ນີ້ ບໍ່ ເອົາຂຶ້ນເທິງໝົດເລີຍ ເອົາຂຶ້ນເທິງ. ເອີ ນີ້ແຫຼະ ເອີ ຫັ້ນ ໄດ້ແລ້ວຫະ. ເບິ່ງເດີ ເບິ່ງສົ້ນເບິ່ງຫຍັງມັນກໍຈັ່ງຕອກເດີ ເບິ່ງສົ້ນເບິ່ງຮອຍເບິ່ງຫຍັງມັນຮຽບຮ້ອຍກ່ອນ. ໂອ້ ຢືນຊ້ອນນະ. ເອົາ ຈັດແຈງເບິ່ງ. ໄດ້ແລ້ວບໍ່? ເບິ່ງຈະບີເດີ ໄດ້ຢູ່ບໍ່? ໂດຍ ໄດ້. ໂອ້ ລົມແທ້ນີ້ເນາະ. ໂອ້ຍ ເອີ ໂຫ ເອົາ ເປັນມຸມປະມານສ່ຳນີ້ແຫຼະພີ່ນ້ອງເອີຍ. ເຮັດຄອບລ້ອມຢູ່ນີ້ເນາະ. ເວລາລົງແລ້ວບັດນີ້ບໍ່? ໂດດເອົາແລ້ວ ເຮັດໄດ້ເດ້ນີ້ ໂດດລົງມາເລີຍ. ໂອ້ ຊິເຮັດຂົວໄຕ້ບໍ່ນີ້? ໃສ ເອົາທາງໃດນະ? ໂອ້ ຄ່ອຍເດີຫຼ້າເດີທາງນະ. ໂອ້ ໂອ້ ເອົາ ແລ້ວ ຢ້ານເສື້ອເພິ່ນລົງມາບໍ່ໄດ້. ໄດ້ບໍ່? ເອົາໃສ່ໝ່ອງ ເອົາແຫຼ່ງໝ່ອງຄານດຸ່ມມັນນັ້ນໄດ້ບໍ່ລະ? ໃສ ເຢີ ເຢີ ໄປນັ້ນລະ. ໂອ້ຍ ໂອ້ຍ ແມ່ນ ເອີ ໃສເປັນຫຍັງ? ແມ່ນຄືມັນເຕັງໄປເຕັງມາຢູ່. ໂອ້ ຢ້ານເດ້ ເໜື່ອຍໆ ແນ່ເນາະ. ອໍ ເພິ່ນຊິຄຶງພໍແຮງ ເຈົ້າໄມ້ໃຫຍ່ຄັບ. ເອີ ແລ້ວ ໄດ້ແລ້ວ ໂອເຄແລ້ວ ໂອເຄແລ້ວ ຊ່າງ ໂອເຄແລ້ວ. ດຽວໃຫ້ທາງນ້ອງເພິ່ນໄຕ່ມາກ່ອນ. ເບິ່ງເດີ ເບິ່ງເດີ ຢ່າໃຫ້ເດັກນ້ອຍມາໃກ້ໄດ໋. ແຜ່ນສຸດທ້າຍ ທ້າຍສຸດຂອງມື້ນີ້ເນາະ ແຕ່ວ່າມື້ນີ້ທຳງານກ່ອນມື້ນີ້. ສັງເກດໃນຫົວເສົາມັນບໍ່ຄືເນາະ. ຕາມຮູບຊົງເສົາ ດຽວເຮົາຍັງຊຽດອີກເທື່ອໜຶ່ງ ຕົວດິນມັນຍັງບໍ່ທັນແໜ້ນຢູ່. ເອົາມັນແໜ້ນຈັກໜ້ອຍກ່ອນ. ເຮັດແລ້ວ ແລ້ວກໍປັບນີ້ແຫຼະ ໜ້າດິນໜ້າທາງນີ້ ໝ່ອງນີ້ ເປັນໃຫ້ມັນສະອາດສະອ້ານ. ໄດ້ແລ້ວນີ້. ເປັນຈັ່ງໃດ ເມື່ອຍຢູ່ບໍ່? ເມື່ອຍຢູ່ບໍ່? ໂດຍ. ໂອ້ຍເນາະ ເມື່ອຍເດ້ ຕ້ອງເມື່ອຍເດ້ ເຮັດຫຍັງກະເນາະ. ເອີ ຍັງບໍ່ແລ້ວເດ້ ມື້ອື່ນອີກເດ້ ອີກມື້ໜຶ່ງ ມື້ອື່ນເດີ. ກໍອັນ ເອີ ພາກັນອອກເມືອລູກໄປ ພາກັນອອກເມືອເດີ. ພາກັນເຂົ້າມາ ພາກັນເຂົ້າມາ ກິນຕອນຢູ່ນີ້ຕອນ. ເອີ ບອກເພິ່ນເມືອແດ່ຊອນ ດຽວເພິ່ນເຕະຕະປອກຕະປູເດັກນ້ອຍໄປ. ໂອ້ ຖືວ່າສັງກະສີຈັບລຽງໄດ້ແລ້ວ ລຽງກັນຢ່າງຄັກເລີຍເນາະ ຕົງ ບໍ່ໄດ້ບິດ ບໍ່ໄດ້ບ້ຽວ. ຍ ຄັກແລ້ວບາດນີ້. ນະ ມັນບໍ່ໄດ້ ມັນບໍ່ໄດ້ໃຊ້ ເປະເລີຍຢູ່ໃນ ໃຊ້ຢູ່ນີ້ລວດຄ່ະ ມັນເປັນໄດ້ ເປະເລີຍ. ແລ້ວບັດນີ້ ໂອເຄເນາະ ເອົາ ໂດຍ ມາ ດຽວຈັ່ງຄ່ອຍລົງມາຕໍ່ເອົາບໍ່? ໄມ້ຕໍ່ເອົາເນາະ ເອົາ ຫາວິທີລົງມາເຮົາ. ເປີດກຸດຊ້ຳເນາະ ຄຶ່ງເດີ ຄຶ່ງເດີ. ເຕັ້ນ ເຕັ້ນຢູ່ປາງເດ້ ລຸງກໍມາຕຣອລໜ້ານາຍເລີຍ ແລ້ວເອົາກະຕະຫຼົກ ໂອເຄ ເອົາລົງບາດນີ້ ມັນຊິທັບເດັກນ້ອຍ. ປາກງ່າງເລີຍເນາະ. ຈຶ່ງວ່າໃຫ້ຂ້ອຍແບກໃນຄຸມອີກ ເອົາແບກ ຕ້ອງນັ້ນແຫຼະ ໃຫ້ມັນເຂົ້າກັນແດ່ ແມ່ນ ມັນບັ້ມເດ້ລະ ມັນບັ້ມ ເອົາແນມທາງນີ້ມັນເຫັນເດ້ ໝ່ອງພື້ນນີ້ເດ້ ເຈົ້າເຕາະຂຶ້ນນະ ເຕາະ ຈັກໜ້ອຍ ມັນອ້າປາກ ເຫັນບໍ່? ບ່ອນໃດບ່ອນນີ້ຫວາ? ໝ່ອງຫັ້ນກໍແມ່ນ ເຕາະຂຶ້ນໂລດລະ ມັນບຸ້ມ ເຕາະຂຶ້ນນະ ນັ້ນແຫຼະ. ມັນຢຽບເດ້ ມັນກໍບຶ້ມແລ້ວແຫຼະ. ໃສ່ ໄດ້ແລ້ວບໍ່? ແລ້ວ ປັບມັກຊູນໃຫ້ມັນ ຫົວເຈົ້າຫັ້ນ ໃສ່ຫົວເຈົ້າ ນີ້ຫວາ? ຍັງອ້າຢູ່ເດ້ ຊ່ອງນັ້ນ. ໄດ້ແລ້ວຫາບາດນີ້ ວ່າສັງກະສີນີ້ຢາກຍານເນາະ ມັນອ່ອນນະ ມັນຍານໆ ມັນຄ້າຍໆ ຄືແບບມັນຄືເຊືອກຄືຫຍັງນີ້ ຈັ່ງໃດ ເວລາປະມານຈັກ 2-3 ປີ 4 ປີກໍໄປເລີຍ ເປື່ອຍເລີຍເດ້ນີ້ເນາະ. ເຮົາແຕ່ກີ້ນີ້ ລົມ ສັງກະສີນີ້ ລົມພັດນີ້ກໍແມ່ນເປື່ອຍໄປເລີຍ. ໄປ ເຮົາເກັບອຸປະກອນບໍ່? ໂດຍ ເກັບໄມ້ກ່ອນ ເກັບໄມ້ເກັບຕອກລຽງໄວ້ກ່ອນ ບາດນີ້ນ້ອງອັນເຈືອງເຮົາ ເອົາໄວ້ຢູ່ເທິງນີ້ເລີຍ ຢ້ານເດັກນ້ອຍລັກ ເກັບໄມ້ເກັບຫຍັງ ພວກເສດໄມ້ເສດຫຍັງເກັບຂຶ້ນໄປເທິງກ່ອນ ຈັ່ງເທື່ອມີແນວໃຊ້. ໄມ້ແປ້ນເຮົານີ້ແຫຼະນີ້ ເອົາຂຶ້ນມາໄວ້ເທິງໂລດລະ. ນີ້ແປ້ນຕົວນີ້ ໄປເທິງພຸ້ນລະ. ຕໍ່ໄປໃສ່ຈາດເນາະ. ຜ້າກະຈາດກໍແມ່ນນອນເທົ່ານັ້ນແຫຼະບາດນີ້. ໄປ ແລກຂຶ້ນໄປພຸ້ນລະ ເອົາເຂົ້າໄປໃນພຸ້ນລະ ສອດໄປ. ໂອ້ ນີ້ ເຫຼືອຢູ່ສອງແຜ່ນ ແປ້ນພີ່ນ້ອງເນາະ ເຫຼືອຢູ່ສອງແຜ່ນ. ເອົາເບິ່ງກ່ອນ ຄັນວ່າມີຕົວເຕີມຈັ່ງໃດກໍຈັ່ງຈັບໃສ່. ໂອ້ ຄັກໆໆເນາະ. ໃຊ່ເຮົາ ອັນນີ້ນ້ອງສອນວ່າຊິອອກເປັນການນີ້ໃດກໍນ້ອງ ອັນນີ້ເຮັດປະໂລ່ງໆໄປຊີ້ເລີຍບໍ່ ຫຼືວ່າຍັງຊິເຮັດອັນນັ້ນອີກ? ເຈົ້າຊິເຮັດແບບໃດ? ເຮັດແບບນີ້ແຫຼະ. ບໍ່ ເອີຍ ສະບາຍດີ. ຢ້ານນ້ອງພະລັກເພິ່ນຄິດວ່ານັ້ນຍ່າງກາຍມາເລີຍເດີເນາະ. ຍ່າງກາຍກໍເອົາຕອກມາຢູ່ນີ້ອີກສອງອັນ. ແມ່ນ ໆ ສະບາຍ ພໍໄດ້ນັ່ງ. ເພາະຕົວນີ້ຕ້ອງຫາແນວຄອບເລີຍ ຕົວນີ້ຕໍ່ໝ່ອງນັ່ງ ເນາະ ບໍ່ຢ້ານມັນ ເວລາເຮົາຍ່າງແລ້ວມັນຄືຊິ ເຮົາປ່ອຍບໍ່ໄດ້ ເຮົາຕ້ອງຫາແນວຄອບແລ້ວນີ້ ເຈົ້າຕ້ອງຫາວິທີແກ້ເດີຕົວນີ້ເດີ. ໄມ້ພະນັກເດີ. ຫາໄມ້ພະນັກ ຫາລູກຕິ່ງມາແລ້ວນີ້ ເອົາລູກຕິ່ງມາໃສ່ໄດ້ນີ້ ຕອກນີ້ ຕອກຂຶ້ນມາ ມາຕົວນີ້ ໂຄ້ງໄວ້ພຸ້ນເນາະ ຈັບໃສ່ເສົາຫັ້ນ. ສະບາຍ. ເມື່ອຍໆເດ້ ເບິ່ງໄຟເຮືອນນີ້. ເອົາ ຫາເກັບເບິ່ງຕະປູນີ້ ເກັບເອົາອັນເຫຼັກຕະປູ ຕົກລົງ. ແປ້ນນີ້ເຫຼືອຢູ່ສອງ ແລ້ວກໍເບິ່ງກ່ອນ ນັ້ນກໍໄວ້ໃຊ້ຕໍ່ອີກ. ຈັກນ້ອງສອນເພິ່ນເນາະ ນ້ອງສອນລົງມາພີ້ໜ້ອຍໜຶ່ງ ນ້ອງສອນ ຈັບນີ້ໃຫ້ໜ້ອຍໜຶ່ງ ຍົກຂຶ້ນ. ເກັບໄວ້ໂລດ ຕົວຫັກຕົວໃດໃນການອັນນັ້ນລະຕະປູ. ລົງອີກໜ້ອຍໜຶ່ງ. ຂຶ້ນມາໃສ່ກໍໃສ່ ໂອ້ຍ ເອົາລົງອີກ ຊິຖືກຫົວກັນລະບາດນີ້. ອ້າວ ໄປໃສ່ ຍ້ອນເຫັນບໍ່ໄດ້ຖືກກັບເຈົ້າຫັ້ນ. ໂອ້ ເອົາ ໃສ່ເບິດລະບໍ່ຕະປູເຮົາ? ໃຊ້ອັນທາງນ້ອງຮາງກັບອັນນ້ອງພະລັກພຸ້ນບໍ່ ຢູ່ພຸ້ນບໍ່? ໂດຍ ຢູ່ເຮືອນ. ສົງໄສຊິໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວຢູ່ພຸ້ນເນາະ. ໂດຍ ກັບລາງວັນບໍ່? ໂອ້ ໂດຍ ໄປຂຶ້ນໄປນັ່ງເທິງພຸ້ນກ່ອນບາດນີ້. ເຊີນ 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 ຊ່າງ ຊ່າງ ເຊີນຊ່າງຂຶ້ນບັນໄດກ່ອນ. ໄປຂຶ້ນໄປນຳກັນຫັ້ນລະ. ໄປ ໄປຮັບລາງວັນ ໄປ ໄປ ທາງບໍ່ຊຽງເພິ່ນມີລາງວັນໃຫ້ ມື້ນີ້ເນາະ ລາງວັນ ພຸ້ນລະ ຂຶ້ນໄປນັ່ງພັບພຽບຕະໝອບຕອບຂາຈະບີເດີ. ໄປ ຂຶ້ນໄປກ່ອນເຈົ້າ. ອັນນີ້ບໍ່ແມ່ນເວົ້າໄດ້ ເວົ້າອັນນີ້ຄວາມຂະຫຍັນໄດ໋ນີ້ນະ ເວົ້າຄວາມຂະຫຍັນ ແລ້ວເວົ້າດ້ວຍຄວາມຮັກແພງ ເວົ້າດ້ວຍຄວາມທີ່ຢາກຊ່ອຍເຫຼືອກັນເນາະ. ພີ່ ເຂົ້າໄປນັ່ງພຸ້ນ ນັ່ງພຸ້ນ ນັ່ງ ນັ່ງລຽງກັນຫັ້ນລະ ໄປ ພໍດີແລ້ວ ໄດ້ນັ່ງເລີຍບາດນີ້ເນາະ. ໂອ້ ນັ່ງໃກ້ໆກັນແດ່ ຮັກແພງກັນຈັກໜ່ອຍ. ໂອ້ ເນາະ ຖືວ່າສອງຄົນຊຸມເຈົ້າເດ້ນີ້ນະ. ໂດຍ ອ້າຍມີແຕ່ໃຫ້ຄຳແນະນຳຊື່ໆໄດ໋. ອ້າວ ອ້າຍເປັນຫົວໜ້າຊຽງເນາະ ຄັນອ້າຍບໍ່ໄດ້ແນະນຳ ມັນກໍບໍ່ໄດ້ເປັນເນາະ ເນາະ. ໂອ້ ຈັບມື ຈັບມືມາ ເຈົ້າ ດີແລ້ວ ດີແລ້ວ ຊະເນາະ. ເຮັດໃຫ້ຫຼັງຄາມັນເຊວໆ ຂ້ອຍກໍຕາມທີ່ອ້າຍບອກຫັ້ນແຫຼະ ຕາມຄຳສັ່ງ. ໂດຍ ຕາມທີ່ ບໍ່ ມັນ ອັນນີ້ງານມັນອອກມາໄດ້ຊ່ຳນີ້ນີ້ ຖືວ່າໂອເຄແລ້ວນີ້. ເພາະວ່າໜຶ່ງມາທາງເຈີງກໍເຄີຍເຮັດເດ້. ໂດຍ ແຕ່ຕ່າງຄົນກໍຕ່າງມີປະສົບການ ແລ້ວກໍຕ່າງຄົນກໍຢາກຮຽນຮູ້. ໂດຍ ເນາະ ບາງຄົນນີ້ບອກໄດ້ນີ້ ບໍ່ເຮັດນີ້ ບໍ່ໄດ້ຄືບອກໄດ໋. ໂດຍ ບອກຢ່າງໜຶ່ງໄປຢ່າງໜຶ່ງແລ້ວເດ້ ບາງຄົນນີ້. ອັນນີ້ຖືວ່າງານນີ້ໂອເຄຢູ່. ເອົາວິຊາການຜູ້ຄຸມງານນີ້ເກົາຫົວແລ້ວແຫຼະເຈົ້າ. ໂດຍ ແກ້ແລ້ວແກ້ອີກແຫຼະ ອັນນີ້ກໍທຳມະດາ ອັນນີ້ເນາະ ມັນເປັນງານແລກແດ່ ຖືວ່າໂອເຄ. ຖ້າວ່າເສົາ ຄືວ່າໃນຄັນເສົາງາມ ໂຕງາມນີ້ຍັງຊິເປະກວ່ານີ້. ມີແຕ່ວ່າບໍ່ແລ້ວເຮົາຈັ່ງຍູ້ຂຶ້ນມາອີກໜ້ອຍໜຶ່ງເນາະ. ໂດຍ ມັນຍັງເນີງລົງໄປພຸ້ນເດ້ເນາະ. ຈັ່ງນັ້ນເບິດ ຊີ້ລົດໜ່ວຍ ມັນຊິຫຼົ່ນເດ້ໂນ່. ລົມມັນບໍ່ລົມດອກ ລົມ. ໂອ້ຍ ມັນບໍ່ລົມດອກ ແບບ ມີແຕ່ມັນສະປຣິງທ້ອງ. ລືມມອງໄປເບິ່ງທາງນັ້ນເນາະ ອັນພາກັນພັນພື້ນຕຶມຕ່ຳຕຶມຕ່ຳຢູ່. ເນາະ ໂອ້ ອັນກະ ມື້ອື່ນບໍ່ເຂົາເຈົ້າເລີ່ມງານ? ໂດຍ ຖາມອີກກ່ອນ. ມື້ອື່ນ ສ່ວນຫຼາຍນີ້ເຂົາເຈົ້າງານຕອນເວັນບໍ່ ຄືກາງຄືນ? ຕອນເວັນແຫຼະ. ກິນກາງເວັນໄດ້ບໍ່ນີ້ນະ? ໂດຍ ກິນກາງເວັນ. ແບບຕອນແລງຈັກໜ້ອຍ ແລ້ວກໍໂຮມເຖົ້າແກ່ກັນກະ ຕອນແລງຂອງມື້ນີ້ບໍ່? ໂດຍ ໂຮມເຖົ້າແກ່ໃນໂຮມເນາະ. ໂດຍ ແລ້ວມື້ອື່ນຕອນເຊົ້າ ແລ້ວກໍໄປບ້ານເມຍເຂົາ. ກິນຢູ່ພຸ້ນ. ຢູ່ໃສນະບ້ານລາວ? ບ້ານກະລຸກ. ບ້ານກະລຸກ. ໂດຍ ໂອ້ ບ້ານກະລຸກນີ້ກໍຖືວ່າຊື່ດັງຢູ່ເດ້ເນາະ. ໂດຍ ຄົນບ້ານສີກີພີນີ້ຫຼາຍຢູ່ເດ້ພີ່ນ້ອງ ບ້ານກະລຸກ. ທາງອັນ ອີກຈັກໜ້ອຍກໍລວມເຄີດເຄີຍກັນແມ່ນວ່າ ຮອບເຊົ້າກໍພາກັນຜູກຄໍຕໍ່ແຂນເນາະ ກິນເຂົ້າ ໂດຍ ກິນນ້ຳ. ໂດຍ ເອົາ ດຽວຈັ່ງວ່າຈັ່ງຊົມນຳກັນຊະເນາະ. ອັນນີ້ກໍຖືວ່າເຮົາເຫັນນຳກັນໃນຄວາມສຳເລັດນີ້ກໍໂອເຄແລ້ວພີ່ນ້ອງ. ອັນນີ້ຕ້ອງຂໍຊື່ນຊົມຕົວເອງເດີນີ້ເດີ ຂໍຊື່ນຊົມຕົວເອງໄດ໋ ເພາະວ່າຕົວເອງເຮັດໄດ້ຊ່ຳນີ້ກໍຖືວ່າໂອເຄໄດ໋ເນາະ. ບໍ່ໄດ້ຊື່ນຊົມແຫຼະ. ຄັນບໍ່ຊື່ນຊົມ ບໍ່ໃຫ້ກຳລັງໃຈຕົວເອງນີ້ ຖືວ່າ ເອົ້າ ມັນກໍແຕກຕ່າງໄດ໋ ຄັນເຈົ້ານອນຢູ່ເຮືອນຍັງບໍ່ໄດ້ເຫັນແບບຊີ້ໄດ໋. ໂດຍ ຄັນເຮົາເຮັດ ຄັນເສົາມັນງາມຄັກກວ່ານີ້ ເຮົາ ແມ່ນ ເຮົາ ມັນບວກກັບເສົາແດ່ ບໍ່ແມ່ນສ້າງອີ່ຫຍັງດອກ ຄັນວ່າເສົາງາມເຮົາເຮັດຄັກດອກ. ອັນນີ້ເຮົາຄິດບໍ່ໄດ້ ຫຼາຍຄົນໂພດ ຜູ້ໜຶ່ງເວົ້າແນວນັ້ນ ຜູ້ໜຶ່ງເວົ້າແນວນີ້. ແມ່ນ ມັນຫຼາຍຄົນຫຼາຍເວົ້າໄດ້ວ່າເດ້. ຄັນເຮົາເຮັດ ໂອ້ ເຮົາເຮັດຖຽງ ຖຽງທີ່ເຮົາຢູ່ປ່າມັນຍັງຄັກ ເຮົາເຮັດ ເຮົາເຮັດລະບຽບຮຽບຮ້ອຍຄັກແນ່ ຜູ້ດຽວເຮົາເຮັດ ເຮົາຄອຍເຮັດ ຄອຍເຮັດ ຄອຍໃຈເຢັນເນາະ. ໂດຍ ອັນນີ້ກະທັນຫັນໂພດ ສອງມື້ກໍຊິໄດ້ຢູ່ແລ້ວ. ເຮົາເຮັດຖຽງເຮົາເທົ່າໃດ ໝົດທັງຫ້າມື້ພຸ້ນ ດຽວ ໂອ້ ນີ້ມັນສອງມື້ຊິແລ້ວ ຊິໄດ້ຢູ່ເລີຍເນາະ. ມື້ອື່ນກໍຊິໄດ້ຢູ່ເລີຍນີ້ ຕອກໃສ່ເພດານນີ້ຢູ່ເລີຍ. ເຂົ້າເພດານນີ້ກໍແມ່ນໂອເຄໄດ໋ນີ້ເນາະ ບາດນີ້. ເຮົາເຮັດຖຽງເຮົາຊ່ຳນີ້ຄືກັນ ຫ້າມື້ຜູ້ດຽວເຮົາເຮັດຖຽງນອນ. ແມ່ນ ເຮົາຄອຍເຮັດມັນ. ໂອ້ຍ ອັນນີ້ກໍຖ້າບໍ່ມີງົບທາງສັງກະສີກັບໄມ້ນີ້ກໍ ໂອ້ ຊິຍາກຢູ່ເດ້. ໂດຍ. ບໍ່ມີ ກໍບໍ່ມີຊຸດແບບນີ້. ນ້ອຍໆ ຊ່ຳນີ້ນີ້ເບິດເທົ່າໃດລ້ານໄດ້ນີ້ນະ ເຈົ້າວ່າຈັກລ້ານອັນນີ້ນະ ພັກ ມື້ນັ້ນກໍລ້ານປາຍ ມື້ນີ້ກໍລ້ານ 2 3 ລ້ານ. ໂອ້ຍ ຄັນຕັດໄມ້ແບບນັ້ນ ເປັນເດືອນໜຶ່ງພຸ້ນ ເຮົາຕັດໄມ້ ເຮົາເຮັດຖຽງນາເຮົາ ເຮັດອັນກະຕູບຫັ້ນບໍ່? ໂດຍ ໝົດຕັ້ງເດືອນໜຶ່ງຜູ້ດຽວ ຊິໄດ້ເນາະ. ທັງເສົາມັນນີ້ນີ້ ໂອ້ຍ ເດືອນໜຶ່ງວ່າຍັງຄົບໄດ້ແຕ່ໄມ້ຫັ້ນແຫຼະ ຍັງບໍ່ໄດ້ປູກຫຍັງ. ເຮົາໄປຢູ່ສວນເຮົານັ້ນແຫຼະ. ອັນນີ້ຍັງວ່າເລື່ອງໄມ້ ເຮົາຊື້ມາແລ້ວເພິ່ນຊ່ອຍ ມີແຕ່ຈັບໃສ່ ຈັບໃສ່ໂລດເນາະ. ໂດຍ ມັນໂລດຢູ່ ແບບສະບາຍນະ. ມັນກໍວ່າຢາກໄດ້ນອນຢູ່ນັ້ນແຫຼ້ວເນາະ. ໂດຍ. ເອີຍ ພີ່ນ້ອງເອີຍ ເອົາ ບາດນີ້ຊິໄດ້ແຍກຍ້າຍເນາະ. ດຽວອັນນີ້ບໍ່ຊຽງມອບເປັນເງິນປັດໄຈຂອງທາງ ຫຼວງຕາເດີ ຫຼວງປູ່ເນາະ ທີ່ເພິ່ນຊ່ອຍເຮືອນຊານເຈົ້າຫັ້ນນະເດີ. ໂດຍ. ມື້ນີ້ກະໄດ້ພວງມາຊ່ອຍທາງອາເຈືອງ. ໂດຍ. ເນາະ ແລະທາງອາເຈືອງນັ້ນກະຫຼວງປູ່ໄດ້ຊ່ອຍເປັນພວກໄມ້ແປ້ນເນາະ. ໂດຍ. ເບິດໄປ 1 ລ້ານກັບ 40 ພັນກີບນີ້. ໂດຍ. ເນາະ. ໂດຍ. ເອົາ ອັນນີ້ອັນທາງນ້ອງສອນ ແລ້ວແຕ່ເຈົ້າຊິແນວໃດກໍ ແລ້ວແຕ່ຊິໃຊ້ຈ່າຍເນາະ. ໂດຍ. ເຕີມນ້ຳໝອກນ້ຳມັນ. ໂດຍ. ເອົາມ້ຽນມື້ໃດທີ່ຢາກຊິເຮັດວຽກເຮັດງານກໍໃສ່ຈັກນ້ຳມັນ ໃສ່ນ້ຳມັນຕັດຫຍ້າ ແລະເຄື່ອງຈັກທີ່ອາຈານຊື້ມາໃຫ້. ໂດຍ. ດູແລດີໆເນາະ ຂອງເພິ່ນໃຫ້ໃຊ້ ຖືວ່າ ກັບໄຟແດ່ ເຂົາ ໄຟກໍລາວຊື້ໃຫ້. ໄຟແບບໃຕ້ເຮືອນລາວຊື້ໃຫ້. ດີໆ ເອົາລະ ເອົານົບມືເອົາເດີ. ໂດຍ. ເອົາເປັນເງິນ 650,000 ກີບເນາະ. ໂດຍ. ປະມານ 1,000 ບາດນີ້ແຫຼະພີ່ນ້ອງ. ໂອເຄ ບາດນີ້ກະນັ້ນແຫຼະ ດຽວຊິໃຫ້ທາງອາເຈືອງກ່ອນກໍໄດ້ເນາະ. ໂດຍ. ຝາກຂອບມົກຂອບໃຈທາງລຸງປູ່ ແລ້ວກໍຕໍ່ມາທາງນ້ອງສອນ. ໂດຍ. ມີທາງແມ່ໃຈດີ ທາງສັງກະສີນຳເນາະ. ໂດຍ. ແມ່ທາງຝັ່ງໄທ ແລ້ວກໍທາງລຸງປູ່ນຳເດີ. ໂດຍ. ທີ່ມີສ່ວນຮ່ວມນຳໃນຄັ້ງນີ້ເນາະ ແລ້ວກໍໄມ້ສີ່ແປດ ຈັກໂຕມື້ເຊົ້ານີ້ ມື້ຊຽງ ແປດບໍ່ ຄືຫົກ ແປດ ແປດ ແລ້ວກໍໄມ້ແປ້ນນຳເນາະ. ໂດຍ. ແລ້ວກໍທາງແມ່ໃຈດີຢູ່ທາງຕ່າງປະເທດນຳເນາະ ສາມຄອບຄົວ. ໂດຍ. ເອົາ ດຽວນົບມືຝາກຂອບມົກຂອບໃຈ ອວຍພອນອວຍໄຊໃຫ້ທາງອັນຜູ້ໃຫຍ່ທີ່ເພິ່ນຊົດຊ່ອຍເຮົານີ້ແຫຼະເດີ. ໂດຍ. ຂອບໃຈຫຼາຍເດີ ຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສາທຸ. ໂດຍ. ເອົາ ທາງນ້ອງສອນເນາະ. ໂດຍ. ກໍຂອບໃຈຫຼາຍໆ ທາງຫຼວງປູ່ຕາເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງ ຂໍໃຫ້ຕະຫຼອດປອດໄພເດີ ແລະ ສຸດທີ່ຫຼາຍ ຂໍໃຫ້ສຸຂະພາບແຂງແຮງເດີ ທາງລຸງຕາເອີຍ ແລ້ວກະ FC ທຸກຄົນ ປ້າລຸງ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ສາທຸ. ໂດຍ. ເອົາ ຖືວ່າເປັນອີກກຳລັງໃຈໜຶ່ງເນາະ. ໂດຍ. ຫຼັກໆເລີຍກັບພີ່ນ້ອງ FC ໂດຍ ໄດ້ເຫັນຊຸມເຈົ້າເພິ່ນຮັກແພງກັນ ແລ້ວກະຊ່ອຍເຫຼືອກັນດີຊີ້ນີ້ ໂອ້ຍ ເບິ່ງແລ້ວນ້ຳຕາຊິໄຫຼວ່າຊັ້ນ. ມັນຫາຊົມໄດ້ຍາກວ່າຊັ້ນເນາະ. ຈັ່ງໃດກໍຂໍໃຫ້ຮັກແພງກັນແບບນີ້ຕະຫຼອດໄປເດີຫຼ້າເດີ. ໂດຍ. ນີ້ ຂ້ອຍເບິ່ງນີ້ ຈົນປັບໝາກສິບເລີຍ ຕີຕີນເອງ ເລືອດພົ່ງເລີຍບໍ່? ເອີ ພົ່ງເລີຍ ມັນຈົນ ນີ້ຈົນເປັນແຜເລີຍ. ແບບຕີແຮງກ່ອນເຫັນ ວິດແຕ່ຕະປູເລີຍ ແບບຈັບທາງໄມ້ເຮັດ ໃສ່ບາດດຽວ. ນັ້ນແຫຼະເນາະ. ໂອ້ ຈົນຈະຊິຮ້ອງເລີຍ. ຕອນນັ້ນແຫຼະ ຄືໜຶ່ງມາສຳຄັນຄືຕ່າງຄົນຕ່າງໃຫ້ກຽດ. ໂດຍ. ມີຫຍັງກໍຊ່ອຍວຽກຊ່ອຍງານກັນເດີ. ໂດຍ. ບໍ່ໃຫ້ເວົ້າບໍ່ໃຫ້ຖຽງກັນ ເພາະວ່າເຮົາເລີ່ມຕົ້ນ ເຮົາເກີດຈາກເຮົາຊ່ອຍເຫຼືອກັນເນາະ. ແບບຄົນມັກຖຽງກັນ ແບບຄືມຸງສັກຊີມກີ້ນີ້ ມັນມຸງຫຼາຍໂພດຢູ່ຂ້າງພຸ້ນນັ້ນ ເຮົາກໍບອກແຫຼະ ບອກວ່າຢ່າມຸງຫຼາຍຢູ່ພຸ້ນ ຈັ່ງນັ້ນບໍ່ພໍເຫັນ ບໍ່ພໍໜ້ອຍດຽວນັ້ນນະ ຂ້ອຍກໍບອກແຫຼະ ແນວນັ້ນລະຂ້ອຍ. ແມ່ນນີ້ແລ້ວເນາະ ເປັນຄົນເບິ່ງຄົນບອກຄົນສອນເນາະ. ມັນຍາວໂພດຢູ່ພຸ້ນອີກ ບັດສັ້ນອີກຢູ່ນີ້ຫັ້ນ ບັດມັນບໍ່ເຖິງອີກສັງກະສີນະ. ໂດຍໆ. ເຫັນເລີຍ ເວົ້າພາສາລາວເຖິງຈັກ ເຂົາບໍ່ ຊັ້ນເນາະ ຮັກແພງເບິ່ງແຍງກັນເດີ ຈົນແລ້ວຈົນທົ່ວ ແລ້ວກໍເບິ່ງກັນຕະຫຼອດໄປເດີ. ເອົາ ມື້ອື່ນຈັ່ງມາຕໍ່ກັນອີກເຮົາເນາະ. ໂດຍ. ມື້ນີ້ຄ່ຳມືດແລ້ວ ພາກັນເຂົ້າຖ້ຳເຂົ້າຮູບາດນີ້. ໄປເນາະ ເກັບເອົາເລີຍເຄື່ອງຂອງແລ້ວລະເດີ. ໂອເຄ ໄປເນາະ ອັນຕະລັບເມັດຫັ້ນແຫຼະເນາະ. ມື້ນີ້ກໍຖືວ່າໂອເຄ ຜ່ານໄປອີກເນາະ. ມື້ທີ ແລ້ວພີ່ນ້ອງເບິ່ງລາຍນີ້ບັດມັນຢາກອຽງແດ່ເນາະ ດຽວເຮົາຊິຊຸກຂຶ້ນອີກໜ້ອຍໜຶ່ງຢູ່ພີ່ນ້ອງ ເພາະວ່າຢຽບໄປຢຽບມາພື້ນຖານມັນຍັງບໍ່ທັນໄດ້ແໜ້ນພໍປານໃດເນາະ. ໂອ້ຍ ຄັກແລ້ວພີ່ນ້ອງເນາະ ມີແຕ່ວ່າລໍລຸ້ນລໍຊົມນຳກັນບາດນີ້ພີ່ນ້ອງ ອີກແຄ່ມື້ດຽວ ຜ້າກະຈາດແອ້ມກໍແມ່ນວ່າຈົບ ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ ພ້ອມໂຍກຍ້າຍມານອນຢູ່ນີ້ ແລ້ວກໍຕິດຕາມເບິ່ງນຳກັນອີກຕໍ່ໄປ. ໄປເນາະ ຈັ່ງໃດກໍຄລິບນີ້ເນາະ ຕັ້ງແຕ່ເບິດມື້ເບິດເວັນເນາະພີ່ນ້ອງເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນເນາະ ຫຼັກໆເລີຍກໍທາງລຸງປູ່ ແລ້ວກໍທາງແມ່ໃຈດີ ສອງທ່ານສອງຄອບຄົວເນາະ ຢູ່ທາງຝັ່ງໄທ ແລ້ວກໍທາງຕ່າງປະເທດ ນຳເດີເນາະ ທີ່ໄດ້ມີສ່ວນຮ່ວມສົມທົບໃນຄັ້ງນີ້ເນາະ ກໍໄດ້ດຳເນີນການເຫຼືອອີກຂັ້ນຕອນສຸດທ້າຍເນາະ ໃຫ້ມັນເສັດສິ້ນບາດນີ້ເນາະ. ເອົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ ວຽກງານການສ້າງທຸລະກິດກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປ. ໜຶ່ງມາສຳຄັນກະພໍ່ແມ່ພີ່ນ້ອງ FC ເຮົາເນາະ ທີ່ຕິດຕາມ ແລ້ວກໍກົດກະດິ່ງ ກົດໄລກົດແຊ ຕິດຕາມຜົນງານຕະຫຼອດເນາະພີ່ນ້ອງເນາະ ສຳລັບຊ່ອງທາງບໍ່ຊຽງເນາະ ຂໍຂອບຂອບໃຈຫຼາຍໆເດີພີ່ນ້ອງເດີເນາະ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ ວ່າຊິອອກຮູບຮ່າງແບບໃດ ຫຼັງຈາກເຮົາໃຊ້ຕໍ່ເຕີມໄປແລ້ວເນາະ ແລ້ວກໍຊິມີຫຍັງມາເພີ່ມເຕີມແດ່ເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.